ສະບາຍດີທຸກຄົນ. ຄລິບນີ້ນະ ຂ້າພະເຈົ້າຈະມາອັບເດດວິທີການຝາກຖອນ IQ Option ດ້ວຍ BCL One ເຊິ່ງເວລາເຮົາຈະເຕີມຜ່ານ BCL One ນີ້ເນາະ ເຮົາຕ້ອງໄດ້ສະໝັກບັດ Mastercard Visa ນີ້ກ່ອນເນາະ. ຖ້າຂອງເພື່ອນໆທີ່ຍັງເປັນມືໃໝ່ ແລ້ວເຮົາບໍ່ເຫັນບັດນີ້ນະ ກໍສາມາດສະໝັກໄດ້, ມັນຈະເປັນສີເທົາໆຂຶ້ນມານຳບັດເຮົານີ້ເນາະ. ໃຫ້ເຮົາກົດເຂົ້າໄປສະໝັກ, ຄ່າສະໝັກກໍຈະມາປະມານ 80 ພັນນີ້ນະ. ຫຼັງຈາກສະໝັກແລ້ວ ເຮົາຈະໄດ້ບັດຕົວນີ້, ກົດເຂົ້າໄປແລ້ວມັນຈະມີແບບນີ້. ແລ້ວເຮົາຈຳເປັນຕ້ອງເຕີມເງິນເຂົ້າໃນນີ້ກ່ອນເນາະ, ເຂົ້າບັດເຮົານີ້. ວິທີການເຕີມເງິນນະ ເຮົາມີປຸ່ມຢູ່ນີ້ ຢູ່ດ້ານລຸ່ມນີ້ ເຕີມເງິນນີ້. ເຕີມເງິນ ກົດເຂົ້າໄປເນາະ ແລ້ວເຮົາຈະສາມາດເຕີມຜ່ານບັນຊີກີບ ຫຼືວ່າໂດລາໄດ້ເນາະ. ບັນຊີກີບນີ້ມັນຈະຈຳກັດ ກໍຄືເດືອນໜຶ່ງ 100 ໂດລາເນາະ ຕໍ່ເດືອນ ເຮົາສາມາດເຕີມໄດ້. ຖ້າເປັນບັນຊີໂດລາເນາະ ເຮົາຈະໃຊ້ບັນຊີໂດລາເຕີມ ເຮົາຈະສາມາດເຕີມໄດ້ຫຼາຍເນາະ 5000 ໂດລາຕໍ່ເດືອນ. ດຽວນີ້ຂ້າພະເຈົ້າຈະໃຊ້ບັນຊີໂດລາເຕີມເນາະ ເພາະວ່າບັນຊີກີບຂ້າພະເຈົ້າໄດ້ໃຊ້ເຕີມໄປໝົດແລ້ວ. ຂ້າພະເຈົ້າຈະເຕີມເຂົ້າປະມານ 100 ຫຼຽນ. ເລືອກບັນຊີນະ ຖ້າວ່າບັນຊີຂອງເພື່ອນໆມີຫຼາຍ. ຂ້າພະເຈົ້າເລືອກໂດລາ. ນີ້ເນາະ ຈະມີຄ່າທຳນຽມເນາະ 0.5 ກໍຄືສົມມຸດເຮົາເຕີມ 100 ກໍຈະໄດ້ເສຍຄ່າທຳນຽມ 0.5 ເນາະ ຄ່າທຳນຽມ. ຫຼັງຈາກນັ້ນກໍກົດຊຳລະໄປເລີຍເນາະ ກໍສະແດງວ່າຊຳລະໄປແລ້ວ ເງິນກໍຈະເຂົ້າບັດຂອງເຮົາເນາະ. ກົດເບິ່ງຂໍ້ມູນບັດນີ້ເນາະ ນີ້ ເງິນຈະເຂົ້າ ແລ້ວເງິນກີບເຮົາ ເງິນຢູ່ໃນບັນຊີເຮົາກໍຈະຖືກຕັດເນາະ ການຊຳລະເງິນ. ແລ້ວຕົວນີ້ມັນຄ່າທຳນຽມເນາະ. ວິທີການຊິເຕີມບາດນີ້ ເຮົາຕ້ອງມາເປີດປິດອອນລາຍນີ້ກ່ອນເນາະ ກ່ອນທີ່ເຮົາຈະເອົາໄປເຕີມ ຫຼືວ່າໃຊ້ຈ່າຍອອນລາຍເນາະ. ກົດເຂົ້າໄປບ່ອນເປີດປິດອອນລາຍນີ້ ແລ້ວກົດໄວ້ຈົນ ເປີດໄວ້ຈົນກວ່າໜຶ່ງທຸລະກຳສິ້ນສຸດລົງເນາະ. ເຮົາສາມາດເພີ່ມໄດ້ນະວ່າເຮົາຈະເອົາຈັກທຸລະກຳ. ແລ້ວບາດນີ້ເຮົາກໍມາບັນທຶກຕົກລົງ. ບາດນີ້ບັດເຮົາກໍພ້ອມໃຊ້ຈ່າຍອອນລາຍໄດ້ແລ້ວ. ບາດນີ້ເຮົາກັບເຂົ້າໄປທີ່ IQ Option ເນາະ. ເຮົາຕ້ອງທຳການ ຖ້າເພື່ອນໆທ່ານໃດເນາະ ຍັງບໍ່ທັນມີບັນຊີເນາະ ສາມາດກົດເຂົ້າໄປໃນລິງໃຕ້ຄລິບນີ້ນະ ແລ້ວກໍກົດເຂົ້າໄປແລ້ວສາມາດໂຫຼດມາໄດ້ເນາະ. ຫຼັງຈາກໂຫຼດມາແລ້ວ ຖ້າເພື່ອນໆທ່ານໃດນະ ທີ່ຍັງບໍ່ທັນມີບັນຊີ ກໍຄືໃຫ້ມາບ່ອນລົງທະບຽນເນາະ ແລ້ວກໍໃສ່ອີເມວເນາະ ອີເມວຂອງເພື່ອນທີ່ສາມາດເຂົ້າໄດ້. ຕໍ່ມາກໍສ້າງລະຫັດນະ ລະຫັດຂອງເພື່ອນໆເອງນັ້ນແຫຼະ. ແນະນຳວ່າໃຫ້ໃສ່ອີເມວກັບລະຫັດເນາະ ບໍ່ຕ້ອງມາກົດເຂົ້າອັນ Google ເລີຍ ຫຼືວ່າ Facebook ເນາະ. ໃຫ້ແນະນຳໃສ່ອີເມວຂອງເຮົາ ແລ້ວກໍສ້າງລະຫັດເອງ. ຫຼັງຈາກໃສ່ແລ້ວກໍ ຕອນນີ້ມັນຈະເປັນລາວຢູ່ແລ້ວເນາະ. ແລ້ວໃຫ້ເພື່ອນໆຕິກນີ້ເນາະ ເພື່ອນໆຕ້ອງມີອາຍຸ 18 ປີຂຶ້ນໄປເນາະ ຈຶ່ງສາມາດເທຣດໄດ້ເນາະ. ແຕ່ຢາກລອງເທຣດບໍ່ຮອດ 18 ປີກໍລອງເທຣດໄດ້ເນາະ. ຖ້າຈະເທຣດບັນຊີຈິງຕ້ອງອາຍຸ 18 ປີຂຶ້ນໄປ ເພື່ອເຮົາຈະຢືນຢັນຕົວຕົນເນາະ. ຫຼັງຈາກເພື່ອນໆເນາະໃສ່ແລ້ວ ກໍໃຫ້ກົດລົງທະບຽນໄປ. ແລ້ວມາຮອບໜ້າເນາະ ຮອບໜ້າ ຖ້າວ່າມັນອອກຈາກລະບົບ ໃຫ້ເຂົ້າມາທີ່ລັອກອິນນີ້ ແລ້ວກໍໃສ່ອີເມວຂອງເພື່ອນໆທີ່ເຄີຍສະໝັກໄປເນາະ. ຕອນນີ້ເນາະ ຂ້າພະເຈົ້າທຳການ ຢືນຢັນຕົວຕົນສອງຂັ້ນຕອນເນາະ. ເວລາລັອກອິນເຂົ້າແລ້ວ ມັນຈະສົ່ງ OTP ມາທາງຂໍ້ຄວາມເຮົາ ແລ້ວກະເຮົາສາມາດເອົາ OTP ນັ້ນມາໃຊ້ໄດ້ເນາະ ເພື່ອປ້ອງກັນຄວາມປອດໄພເນາະ. ຫຼັງຈາກໃສ່ OTP ແລ້ວກະຢືນຢັນ. ໜ້າຕາຂອງ IQ Option ນະ ຈະເປັນແບບນີ້. ເພື່ອນໆທີ່ເຄີຍເທຣດຈະຄຸ້ນເຄີຍກັນດີເນາະ. ແລ້ວບາດນີ້ ສຳລັບມືໃໝ່ເນາະ ໂຕນີ້ເງິນທີ່ມັນເປັນສີຂຽວນີ້ຈະເປັນເງິນບັນຊີຈິງເນາະ ກໍຄືເງິນແທ້. ສຳລັບໂຕນີ້ຈະເປັນເງິນຝຶກຫັດ ກໍຄືຈະເປັນໂຕສີສົ້ມນີ້. ແລ້ວບາດນີ້ເຮົາຕ້ອງການເຕີມເງິນເຂົ້າບັນຊີແທ້ນີ້ເນາະ ເພື່ອເຮົາຈະເທຣດເງິນແທ້. ກໍຄືໃຫ້ກົດເຂົ້າໄປທີ່ເງິນແທ້ນີ້ເນາະ ບັນຊີຈິງນີ້ ແລ້ວທຳການກົດປຸ່ມຝາກເງິນນີ້ ຝາກປຸ່ມສີຂຽວນີ້. ກົດເຂົ້າໄປປຶບ ມັນຈະມີສອງທາງໃຫ້ຝາກຫຼາຍເນາະ ແຕ່ວ່າທະນາຄານໄທນີ້ນະ ເຮົາບໍ່ສາມາດເອົາທະນາຄານທີ່ເຮົາເປີດຢູ່ລາວນີ້ເນາະ ມາເຕີມໄດ້. ທະນາຄານໂຕນີ້ຕ້ອງແມ່ນເປີດຢູ່ໄທພຸ້ນ ທີ່ມັນໃຊ້ iBanking ຂອງເຂົາໄດ້ຫັ້ນນະ ແຕ່ທະນາຄານທີ່ມີສາຂາຢູ່ລາວນີ້ບໍ່ໄດ້ເນາະ ມີແຕ່ຝາກຖອນເງິນຊື່ໆເນາະ. ແລ້ວບາດນີ້ເຮົາຊິຝາກໂດຍ Mastercard ເນາະ. ຖ້າເພື່ອນໃໝ່ເນາະ ທີ່ຫາກໍເຂົ້າມາ ກະກົດເຂົ້າໄປບັດ Mastercard ນີ້ເນາະ. ຖ້າວ່າເພື່ອນໆຈະໃຊ້ Mastercard ເຮົາສາມາດໃຊ້ບັດ Visa ໄດ້ນະ ບັດ Visa ໃນການຝາກ. ກົດເຂົ້າໄປບັດນະ ແລ້ວກະໃສ່ເລກບັດນີ້ເນາະ. ເລກບັດກໍຄືເລກທີ່ເຮົາເບິ່ງໃນທີ່ຂໍ້ມູນບັດໃນບັດຂອງເຮົານີ້ເນາະ. ກົດເຂົ້າໄປແລ້ວກົດປຸ່ມສີຂຽວນີ້ເນາະ ຂໍ້ມູນບັດ. ນີ້ ເຮົາຈະເຫັນຂໍ້ມູນທຸກຢ່າງເນາະ. ໂຕນີ້ຈະເປັນເລກບັດກໍຄືໂຕນີ້ ຊື່ບັດກໍຄືໂຕນີ້ ຊື່ເຮົານີ້ແຫຼະ. ວັນໝົດອາຍຸເນາະ ໂຕນີ້ ວັນໝົດອາຍຸໂຕນີ້ກໍຄືແມ່ນໂຕນີ້ແຫຼະ. ແລ້ວ CVV ກໍຄື CVV ເອົາມາໃສ່ຢູ່ຊ່ອງນີ້ເນາະ. ຜູ້ຖືບັດນີ້ເນາະ ກໍຄືຊື່ ແລະ ນາມສະກຸນຂອງເຮົາ ທີ່ມັນຂຶ້ນຢູ່ນີ້ເນາະ ຕ້ອງໃຫ້ຖືກຕາມນີ້. ແນະນຳເນາະ ໃຫ້ເອົາບັດຂອງເຮົາເອງເທົ່ານັ້ນ ຫ້າມໄປເອົາບັດຂອງແມ່ຂອງພໍ່ ຫຼືວ່າຂອງແຟນຂອງອີ່ຫຍັງມາເຕີມເນາະ ມັນຈະຢືນຢັນບັດບໍ່ຜ່ານເນາະ. ຖ້າຢືນຢັນບັດບໍ່ຜ່ານ ອະນາຄົດເຮົາເທຣດໄປໄດ້ກຳໄລແລ້ວ ເຮົາຈະບໍ່ສາມາດຖອນໄດ້ເນາະ. ບາງຄົນເນາະ ເທຣດເກັ່ງ ເທຣດຮອດເປັນ 2-3 ພັນຫຼຽນເນາະ ແຕ່ວ່າບໍ່ສາມາດຖອນເງິນອອກໄດ້ ເນື່ອງຈາກວ່າໄປເອົາບັດຂອງຄົນອື່ນມາເຕີມເນາະ. ຖ້າເອົາບັດຂອງຄົນອື່ນມາເຕີມ ກໍຄືຈະຢືນຢັນບັດບໍ່ໄດ້ ກໍຄືຜິດກົດນະ. ໃຫ້ເພື່ອນໆອ່ານກົດຂອງ IQ Option ກ່ອນນະ. ຫຼັງຈາກເຮົາໃສ່ໝົດແລ້ວ ກໍຄືໃສ່ຈຳນວນເງິນທີ່ເຮົາຕ້ອງການເຕີມນີ້ເນາະ ຢູ່ເທິງນີ້ ເຮົາຈະກົດໃສ່ຢູ່ນີ້ກໍໄດ້ ຂັ້ນຕ່ຳ 10 ຫຼຽນນະ. ຫຼັງຈາກນັ້ນແລ້ວເຮົາກົດຝາກ. ກ່ອນຊິກົດຝາກ ເຮົາກໍຕ້ອງມາເຊັກໃຫ້ແນ່ໃຈກ່ອນວ່າເຮົາໄດ້ເປີດອອນລາຍໄວ້ ການຮັບໃຊ້ອອນລາຍເນາະ. ຖ້າເຮົາບໍ່ເປີດຕົວນີ້ ມັນຢູ່ທີ່ປິດນີ້ ເຮົາຈະບໍ່ສາມາດຝາກໄດ້ເນາະ. ຂ້າພະເຈົ້າໄດ້ຝາກໄວ້ແລ້ວເນາະ ບັດຂອງຂ້າພະເຈົ້າຄ້າງຢູ່ນີ້ ຄືບັດຂອງຂ້າພະເຈົ້າຄ້າງຢູ່ນີ້ເນາະ ຂ້າພະເຈົ້າເຄີຍຝາກແລ້ວ ຂ້າພະເຈົ້າກໍຈະກົດເຂົ້າໄປເລີຍ ແລ້ວກໍເລືອກເລີຍວ່າເຮົາຊິເຕີມເທົ່າໃດ ສາມາດພິມໃສ່ໄດ້ເນາະ ຫຼືວ່າກົດໃສ່ນີ້ກໍໄດ້. ຂ້າພະເຈົ້າຈະເຕີມ 100 ຫຼຽນນະ. ແນະນຳວ່າໃຫ້ເອົາເງິນເນາະ ທີ່ວ່າເງິນເຢັນເນາະ ບໍ່ແມ່ນເງິນຢວນທີ່ວ່ານັ້ນເດ້ ເງິນທີ່ເຮົາບໍ່ຈຳເປັນຕ້ອງໃຊ້ຈ່າຍເນາະ. ເງິນໂຕນີ້ເນາະ ມັນອາດຈະຫາຍໄປເຫຼືອສູນກໍເປັນໄດ້ເນາະ ຖ້າເຮົາເທຣດແບບຂາດປະສົບການເນາະ. ແນະນຳເນາະ ໃຫ້ເອົາເງິນທີ່ບໍ່ຈຳເປັນຕ້ອງໃຊ້ຕ້ອງຈ່າຍນະມາເທຣດ, ບໍ່ຕ້ອງເອົາເງິນທີ່ເຮົາຈະເອົາໄປຈ່າຍຄ່ານັ້ນຄ່ານີ້ເດີ, ຊິເອົາມາເທຣດໃຫ້ມັນໄດ້ຫຼາຍ, ບໍ່ຕ້ອງຄິດແນວນັ້ນເນາະ. ໃຫ້ເອົາເງິນທີ່ບໍ່ຈຳເປັນໃຊ້ຫັ້ນແຫຼະມາເທຣດເນາະ. ຫຼັງຈາກໃສ່ຈຳນວນເງິນແລ້ວກໍກົດຝາກເລີຍນະ. ຕອນນີ້ເນາະ ເຂົາແນະນຳ ມັນແຈ້ງຂຶ້ນມາທາງ BCA One ເນາະ, ມັນຈະແຈ້ງຂຶ້ນມາທາງແອັບຂອງທະນາຄານ BCA One ທະນາຄານການຄ້າຫັ້ນແຫຼະ. ກໍກົດເຂົ້າໄປເນາະ ເພື່ອອະນຸມັດໃນການຈ່າຍເງິນ. ນີ້ນະ ເຂົາຈະບອກວ່າການຊຳລະນີ້ມາຈາກຮ້ານໃດ ເປັນແນວໃດເນາະ. ຖ້າວ່າແມ່ນເຮົາເປັນຂອງເຮົາເອງ ເຮົາເປັນຄົນຈ່າຍເອງ ເປັນຄົນອະນຸມັດເອງ ເຮົາກໍກົດອະນຸມັດ. ຖ້າວ່າມັນແຈ້ງເຕືອນແນວນີ້ຂຶ້ນມາເນາະ ແລ້ວບໍ່ແມ່ນເຮົາເປັນຜູ້ຈ່າຍເນາະ ໃຫ້ເຮົາກົດປະຕິເສດເນາະ ເງິນກໍຈະບໍ່ອອກ. ຖ້າວ່າເຮົາກົດອະນຸມັດ ເງິນກໍຈະອອກໄປເນາະ. ກໍລະນີນີ້ຂ້າພະເຈົ້າເອງນີ້ແຫຼະເປັນຄົນຈ່າຍເນາະ, ກໍຄືກົດອະນຸມັດນີ້ພາຍໃນ 1 ນາທີທີ່ເຂົາກຳນົດນີ້. ກົດອະນຸມັດປຶບ ຮຽບຮ້ອຍເນາະ. ບາດນີ້ເຂົ້າມາທີ່ IQ Option. ລໍຖ້າໜ້ອຍໜຶ່ງເນາະ. ຮຽບຮ້ອຍ. ເປັນອັນນີ້ກໍຄືໄດ້ແລ້ວເນາະ. Transaction was successful. ຮຽບຮ້ອຍ. ບາດນີ້ເຮົາກໍກົດ Trade Now ນີ້ແຫຼະເນາະ, ກົດເຂົ້າໄປ. ໂຕນີ້ຖ້າມັນເຂົ້າມາແນວນີ້ນະ ໃຫ້ເຮົາກົດອອກໄປເນາະ ເພາະວ່າມັນເຂົ້າໃນເວັບບຣາວເຊີຂອງມັນ, ແຕ່ວ່າເຮົາໃນເຂົ້າແອັບຢູ່ແລ້ວ ໃຫ້ກົດປຸ່ມນີ້ປຶບ ກັບຄືນເລີຍ. ນີ້ ຈະເຫັນວ່າເງິນຂອງເຮົາເຂົ້າແລ້ວ. ໂຕນີ້ເນາະ 100 ຫຼຽນນີ້. ບາດນີ້ເຮົາກໍສາມາດເທຣດໄດ້ແລ້ວ. ໂຕນີ້ຈະເປັນວິທີການຝາກນະ, ຝາກເຂົ້າ ເພື່ອເອົາມາເທຣດ. ສຳລັບການຝາກກໍຈະມີປະມານນີ້ນະ. ດຽວເຮົາໄປເບິ່ງວິທີການວ່າ ຫຼັງຈາກທີ່ເຮົາເທຣດໄປແລ້ວ ເຮົາຈະຖອນແນວໃດເນາະ. ໂອເຄ ຫຼັງຈາກເຮົາເຕີມເງິນແລ້ວ ເຮົາໄປເທຣດເບິ່ງເນາະ. ກົນລະຍຸດໃນການເທຣດນະ ມັນມີຫຼາຍກົນລະຍຸດ. ຂອງຂ້າພະເຈົ້າເອງນີ້ຈະໃຊ້ກົນລະຍຸດອັນນັ້ນເນາະ. ຕອນນີ້ນະ ມັນມີຫຼາຍໃຫ້ເລືອກ. ສຳລັບມືໃໝ່ຈະງົງໆເນາະ. ເຮົາເລືອກເທຣດດິຈິຕອນນີ້ເນາະ. ຖ້າເທຣດໃນມືຖືນະ ມັນຈະມີວິດີໂອບອກແນະນຳຕ່າງໆເນາະ, ໃຫ້ເຮົາກົດເບິ່ງກໍໄດ້ ຖ້າວ່າເຮົາບໍ່ແນ່ໃຈເນາະ. ຢູ່ໃນມືຖືນະ ມັນຈະມີແຕ່ດິຈິຕອນ, ກໍຄືດິຈິຕອນນີ້ແຫຼະເຮົາຈະເທຣດນະ. ມັນກໍຈະມີສະກຸນເງິນຫຼາຍໆເນາະ. ຖ້າມັນຂຶ້ນເປັນສີຂຽວແນວນີ້ ກໍສະແດງວ່າເຮົາເທຣດໄດ້. ຖ້າມັນຂຶ້ນເປັນສີເທົາແນວນີ້ ກໍຄືເຮົາຍັງບໍ່ເຖິງເວລາໃນການເຂົ້າເປີດຕະຫຼາດເນາະ. ວິທີການນະ ໃຫ້ເຮົາກົດເອົາສະກຸນເງິນທີ່ເຮົາຕ້ອງການເທຣດເນາະ. ຖ້າເຮົາບໍ່ຄຸ້ນເຄີຍໃນການເປັນກາບເປັນເສັ້ນແນວນີ້ນະ, ເຮົາກົດຢູ່ພີ້ ກົດຕົວນີ້ເນາະ. ແລ້ວແຕ່ເຮົາຈະປັບເລີຍເນາະ ວ່າເຮົາຈະເລືອກເປັນແນວໃດເນາະ. ຂ້າພະເຈົ້າຈະເລືອກເປັນຕົວນີ້ Time Frame ນະ, ຈະເລືອກເປັນ 1 ນາທີ 1 ນາທີ ຫຼືວ່າປະມານ 30 ວິ ອີ່ຫຍັງກໍແລ້ວແຕ່ຂອງເຮົານະ ທີ່ວ່າເຮົາຖະໜັດ. ແລ້ວກົດຕົວນີ້ນະ ປັບອັດຕາສ່ວນອັດຕະໂນມັດ ໃຫ້ກົດປິດແນວນີ້ ເພື່ອເວລາເຮົາຂະຫຍາຍແລ້ວມັນຈະບໍ່ປ່ຽນ. ນີ້ ຕົວນີ້ຖ້າເຮົາບໍ່ນັ້ນ ເຮົາກໍຕັ້ງຄືກັນ. ສຳລັບກົນລະຍຸດຂອງຂ້າພະເຈົ້າເນາະ ຈະໃຊ້ໃນການເອົາເສັ້ນມາ ຈະໃຊ້ເປັນແນວຮັບແນວຕ້ານນະ. ເນຍ ມາເບິ່ງເທຣນວ່າມັນຂຶ້ນ ຫຼືວ່າມັນລົງ. ຢູ່ນີ້ນະ ເປັນການປັບກຣາຟ ປັບນາທີເວລາທີ່ວ່າເຮົາຕ້ອງການເທຣດ. ປັບ ຕອນນີ້ຈະປັບແທ່ງທຽນນີ້ເນາະ 1 ນາທີມັນຈະປ່ຽນໄປປ່ຽນໄປນະ ແຕ່ວ່າປັບ 1 ນາທີ. ບາດນີ້ມາຝັ່ງເບື້ອງຂວານີ້ ຝັ່ງເບື້ອງຂວານີ້ເນາະ ຕອນນີ້ຈະເປັນເວລາທີ່ວ່າເຮົາຈະໃຫ້ມັນໝົດອາຍຸນີ້ເທົ່າໃດເນາະ. ຖ້າເຮົາເລືອກໄປຫຼາຍ ເສັ້ນສີແດງນີ້ກໍມັນຈະຍັບໄປ. ຖ້າເຮົາເລືອກມານີ້ກໍຈະເປັນ 1 ນາທີເນາະ. ຕອນນີ້ ສຳລັບຕອນນີ້ຈະເປັນເງິນວ່າເຮົາຈະໃຊ້ເທົ່າໃດໃນການກົດຄັ້ງໜຶ່ງຫັ້ນ. ສົມມຸດວ່າຕ້ອງໃຊ້ 5 ຫຼຽນ ກໍກົດ 5 ຫຼຽນ. ຕົວນີ້ເນາະ ຕົວນີ້ເຮົາກໍລໍຖ້າຈັງຫວະໃນການເຂົ້າອໍເດີນະ. ຕົວນີ້ເວລາເຮົາກົດແລ້ວເນາະ ມືໃໝ່ທີ່ວ່າເຂົ້າມານະ ກົດແລ້ວມາໃຫ້ຢືນຢັນແນວນີ້ ໃຫ້ກົດຕົວນີ້ ແລ້ວກໍຊື້ຂາຍໃນຄລິກດຽວນີ້ເນາະ. ຫຼັງຈາກເຮົາກົດໄປນະ ແລ້ວໃຫ້ເຮົາກົດຢືນຢັນນີ້ ມັນກໍຈະອອກອໍເດີໃຫ້ເລີຍນະ. ນີ້ ບາດນີ້ເຮົາກົດບາດໜຶ່ງ ມັນກໍຈະຕິດເລີຍ. ອັນນີ້ກໍອອກອໍເດີໄປແລ້ວເນາະ 5 ຫຼຽນ. ບາດນີ້ຖ້າມັນ ວິທີການສັງເກດເນາະ ສຳລັບມືໃໝ່ ຖ້າວ່າເນາະ ເສັ້ນສີແດງນີ້ນະ ເປັນເສັ້ນກຳນົດເວລາເນາະ ມັນຈະບອກເວລາຢູ່ ນີ້ ຢູ່ເທິງນີ້ ຢູ່ເທິງນີ້ກໍໄດ້ ນີ້ນະ ຢູ່ເທິງນີ້. ແລ້ວມາຮອດ 30 ວິສຸດທ້າຍ ມັນກໍຈະບອກຢູ່ນີ້ ເຮົາບໍ່ສາມາດອອກອໍເດີໄດ້ແລ້ວ ປະມານນີ້ນະ. ເຮົາສາມາດຊື້ໃໝ່ໄດ້ ແຕ່ວ່າອໍເດີເກົ່ານີ້ມັນຈະຄ້າງຢູ່ນີ້ ຈົນກວ່າເວລາຈະໝົດ. ເສັ້ນນີ້ກໍຄືເຮົາຈະນັ້ນ ຖ້າວ່າມັນໝົດຢູ່ລຸ່ມເສັ້ນນີ້ ເຮົາກໍຈະເສຍ ຖ້າມັນໝົດເສັ້ນຢູ່ເທິງນີ້ ເຮົາກໍຈະໄດ້. ເປັນແບບນີ້ເຮົາກໍໄດ້ກຳໄລມາເນາະ ເຮົາລົງໄປ 5 ຫຼຽນເນາະ ກໍໄດ້ກຳໄລມາ 4.46 ຫຼຽນ. ກະສົມມຸດວ່າເຮົາບໍ່ຕ້ອງການຫຼາຍ ກະສ່ຳນີ້ກໍພໍແລ້ວເນາະ ກິນເຂົ້າຄາບໜຶ່ງກໍເຫຼືອກິນແລ້ວ. ຖ້າເຮົາບໍ່ໂລບມາກເນາະ ພໍໃຈແລ້ວ ກະສົມມຸດວ່າເຮົາຊິຖອນບາດນີ້ ວິທີການຖອນເນາະ ໂອເຄ ບາດນີ້ເຮົາໄປເບິ່ງວິທີການຖອນເນາະ ເຮົາຈະຖອນເງິນ 100 ຫຼຽນກັບເຂົ້າບັດກ່ອນເນາະ ໃຫ້ເຮົາກົດປຸ່ມສາມຫຼ່ຽມນີ້ ແລ້ວໃຫ້ເຮົາມາທີ່ເບີກເງິນເນາະ ກົດເຂົ້າໄປ ມັນຈະມາໜ້ານີ້ ໜ້ານີ້ນະ ບັດຂອງເຮົານີ້ສາມາດຖອນໄດ້ສູງສຸດ 100 ຫຼຽນ. ເພາະວ່າຫຍັງ? ເພາະວ່າເຮົາຝາກມາ 100 ກໍຕ້ອງຖອນ 100 ແລ້ວກຳໄລເຮົາຈະຖອນເຂົ້າ ADV Cash ນີ້ເນາະ ກຳໄລ. ເຮົາກົດຖອນເລີຍເນາະ ສູງສຸດສ່ຳນີ້ ກໍເຮົາກໍກົດແຕ່ສ່ຳນີ້ ມັນຈະຖອນໄດ້ເທົ່ານີ້ເດີ. ຖ້າວ່າເຮົາຖອນກາຍກວ່ານີ້ ເງິນຈະບໍ່ເຂົ້າ ມັນຈະເຂົ້າແຕ່ 100 ຫຼຽນນີ້ແຫຼະ. ໃຫ້ເຮົາກົດໃສ່ສູງສຸດນີ້ ກົດໃສ່ປຶບ ມັນກໍຈະຂຶ້ນມາ 100 ຫຼຽນ. ເຮົາຕ້ອງການຖອນ ເຮົາກໍກົດປຸ່ມຖອນເລີຍ. ເຮົາຈະຖອນ 100 ຫຼຽນນີ້ເຂົ້າໄປ ADV Cash ກໍບໍ່ໄດ້ອີກເນາະ ເຮົາຕ້ອງຖອນກຳໄລເຂົ້ານີ້. ຫຼັງຈາກໃສ່ຈຳນວນເງິນແລ້ວກົດຖອນປຶບ ຮຽບຮ້ອຍ. ບາດນີ້ມັນຈະບອກວ່າຄຳຂໍການຖອນເງິນຂອງຄຸນເນາະ ຖືກຍອມຮັບແລ້ວ ໄລຍະເວລາຂຶ້ນກັບເນາະ ວິທີການຊຳລະເງິນກໍຄື ເຮົາຖອນເຂົ້າບັດນີ້ປະມານ 3 ຫາ 5 ມື້ເນາະ ເງິນຈະເຂົ້າ. ແຕ່ວ່າເນາະ ຖ້າວ່າເຮົາຖອນມື້ວັນເສົາວັນທິດນີ້ ຈະບໍ່ນັບ ຈະໄປນັບວັນຈັນ ອັງຄານ ພຸດ ຕອນນີ້ຂ້າພະເຈົ້າຖອນມື້ວັນອາທິດເນາະ ປະມານວັນອັງຄານຕອນແລງເນາະ ເງິນຈະເຂົ້າ ຫຼືວ່າຈະເປັນວັນພຸດເນາະ ເງິນຈະເຂົ້າບັດ ມັນຈະບໍ່ເຂົ້າທັນທີເດີ້. ແລ້ວບາດນີ້ກຳໄລນີ້ ກຳໄລ 4.46 ຫຼຽນນີ້ ເຮົາຈະຖອນເຂົ້າຕອນນີ້ເນາະ. ຕອນນີ້ກໍເງິນເຮົາ ທຶນເຮົານີ້ຖອນໄປແລ້ວເຂົ້າບັດ ແຕ່ວ່າລໍຖ້າເວລາໃນການເຂົ້າບັດເນາະ. ສ່ວນກຳໄລນີ້ ກຳໄລເຮົາຈະຖອນເຮັດແນວໃດເນາະ? ຕອນນີ້ເຮົາກໍກົດເຂົ້າໄປຖອນຄືເກົ່າ ເບີກເງິນ. ເບີກເງິນປຸບນະ ມັນຈະຂຶ້ນແນວນີ້ ບັດເມື່ອກີ້ບໍ່ຂຶ້ນແລ້ວ ເຮົາຊິຖອນເຂົ້າບັດກໍຖອນບໍ່ໄດ້ແລ້ວ. ນີ້ເນາະ 100 ຫຼຽນເຮົາຖອນໄປ. ການຖອນນີ້ເນາະ ມັນຈະມີຄ່າຄອມມິດຊັນໄດ໋ ແຕ່ວ່າຖອນຄັ້ງທີໜຶ່ງເນາະ ພາຍໃນ 1 ເດືອນຫັ້ນນະ ເຮົາຖອນຄັ້ງທີໜຶ່ງມັນຈະບໍ່ເສຍຄອມມິດຊັນ. ຖ້າເຮົາຖອນຄັ້ງທີສອງໄປແລ້ວ ມັນຈະເສຍຄອມມິດຊັນຢູ່ທີ່ 2% ນະນີ້. ເຖິງວ່າເຮົາຖອນໜ້ອຍນະ ບໍ່ຮອດ 2% ກໍຢ່າ ມັນຈະຕັດ 1 ຫຼຽນເນາະ. ຖອນເຂົ້າ GCash ນະ ຈະໃຊ້ເວລາບໍ່ດົນເນາະ ປະມານບໍ່ຮອດ 1 ຊົ່ວໂມງມັນກໍຈະເຂົ້າແລ້ວ ຖ້າເຮົາຢືນຢັນຕົວຕົນອີ່ຫຍັງຮຽບຮ້ອຍໝົດແລ້ວ. ໂອເຄ ເຮົາຈະຖອນນະ ເຮົາຈະເອົາເລກບັນຊີຂອງເຮົາມາໃສ່ຢູ່ນີ້ເນາະ ກໍຄືເອົາທັງຕົວ U ເຮົາກໍເຂົ້າມາເອົາເລກບັນຊີຂອງເຮົາແຫຼະ. ໂອເຄ ເຮົາມາເອົາເລກບັນຊີໂດລາຂອງເຮົານີ້ເນາະ ກັອບເອົາ ເອົາທັງຕົວ U ເລີຍເດີ້ ກັອບມາ ເອົາມາໃສ່ໃນ IQ Option. ໂອເຄ ວາງຢູ່ນີ້ ວາງປຶບ ແລ້ວມັນຂຶ້ນສີແດງແນວນີ້ເນາະ ບໍ່ຕ້ອງຕົກໃຈ. ແລ້ວເຮົາມາລົບເອົາຢາວາງນີ້ອອກ ມັນຈະເປັນຂຶ້ນສີດຳແນວນີ້ເນາະ ສະແດງວ່າເຮົາສາມາດໄດ້ແລ້ວ. ບາດນີ້ເຮົາໃສ່ຈຳນວນເງິນນະ ກໍຄືສູງສຸດເຮົາໄດ້ເທົ່ານີ້ ເຮົາກໍກົດໃສ່ນີ້ ຫຼືວ່າຊິຖອນເທົ່າໃດກໍໄດ້ ຖອນຫ້າ ຖອນຫຍັງກໍໄດ້ ຂັ້ນຕ່ຳກໍຄື 2 ຫຼຽນເນາະ. ຫຼັງຈາກເຮົາໃສ່ເລກບັນຊີເນາະ ແລ້ວກໍຈຳນວນເງິນ ບາດນີ້ເຮົາກໍກົດຖອນເລີຍ ກົດຖອນປຶບ ນະ ຄຳຂໍສົ່ງແລ້ວ ກັບໄປເບິ່ງ ກໍເຫຼືອໄປທີ່ສູນເນາະ. ບາດນີ້ເຮົາຈະເບິ່ງວ່າມັນເຂົ້າຫຼືບໍ່ເຂົ້າເນາະ ໃຫ້ເຮົາກົດເຂົ້າໄປບ່ອນເບີກເງິນນີ້ຄືເກົ່າ. ລໍຖ້າມັນໂຫຼດໜ້ອຍໜຶ່ງ. ນີ້ເນາະ ມັນຈະຂຶ້ນມານີ້ ເປັນລາຍການທີ່ເຮົາຝາກຖອນເນາະ. ຕອນນີ້ຂ້າພະເຈົ້າຈະຖອນຜ່ານບັດເນາະ ມັນຈະໃຊ້ເວລາປະມານ 3 ມື້ເນາະ ມັນຈະເຂົ້າເງິນເຂົ້າບັດເຮົານະ. ຕອນນີ້ຈະເປັນຕົ້ນທຶນເດ້ເນາະ ບໍ່ແມ່ນກຳໄລທີ່ວ່າເຮົາຈະຖອນເຂົ້າບັດໄດ້. ເຮົາຈະຖອນກຳໄລເນາະ ເຂົ້າບັດ ບັດ Mastercard ຫຼືວ່າບັດ Visa ຂອງເຮົາຍັງບໍ່ໄດ້ເນາະ. ເຮົາຈະຖອນໄດ້ແຕ່ຕົ້ນທຶນ ແລ້ວກຳໄລເຮົາກໍຈະຖອນເຂົ້າ Debit Card ຕ່າງໆເນາະ. ເຮົາຈະໃສ່ Debit Card ກໍໄດ້ເນາະ ຈະໃສ່ Perfect Money ກໍໄດ້ເນາະ ມັນຈະມີຢູ່ນີ້ ນີ້ Perfect Money. ລາວເຮົາເນາະ ສາມາດໃສ່ແຕ່ອັນນີ້ Debit Card ແລ້ວກໍ Perfect Money Neteller ເນາະ ລາວເຮົາໃສ່ບໍ່ໄດ້ ກໍ Web Money. ແຕ່ຈະເປັນ ຖ້າມັນເປັນທະນາຄານຂອງໄທເນາະ ຖ້າເຮົາບັນຊີທີ່ເຮົາເປີດຢູ່ລາວຫັ້ນນະ ທະນາຄານໄທທີ່ມາເປີດຢູ່ລາວ ເຮົາຈະບໍ່ສາມາດເອົາມາຝາກຖອນໄດ້ເນາະ. ຕ້ອງແມ່ນບັນຊີທີ່ເປີດຢູ່ໄທເນາະ ແລ້ວສາມາດໃຊ້ແອັບ Banking ຂອງທະນາຄານນັ້ນໆໄດ້ເນາະ. ຢ້ຳວ່າຕ້ອງແມ່ນເປີດຢູ່ໄທເນາະ ຖ້າຢູ່ລາວມັນບໍ່ໄດ້. ໂອເຄ ຂໍຂອບໃຈເພື່ອນໆນະທີ່ຕາມຮັບຊົມແຕ່ຕົ້ນຈົນຈົບເນາະ. ຫວັງວ່າຄລິບນີ້ເນາະຈະເປັນປະໂຫຍດສຳລັບເພື່ອນໆເນາະ ມືໃໝ່ທີ່ກຳລັງຫາວິທີການຝາກຖອນ IQ Option ເຮັດແນວໃດເນາະ. ສ່ວນການຖອນເງິນຈາກ ADV Cash ນີ້ເຂົ້າທະນາຄານເນາະ ກໍສາມາດເຮັດໄດ້ເນາະ ຄລິບຂ້າພະເຈົ້າໄດ້ເຮັດໄວ້ແລ້ວ ແຕ່ວ່າມັນຈະເປັນຢູ່ໃນຄອມເນາະ ແຕ່ວ່າຢູ່ມືຖືນີ້ ດຽວຂ້າພະເຈົ້າຈະເຮັດ ເຮັດມາເພີ່ມເຕີມເນາະ ເພື່ອເປັນແນວທາງ. ໂອເຄ ຂໍຂອບໃຈ.